ສະບາຍດີ ມື້ນີ້ເຮົາຊິພາທ່ານຜູ້ຊົມໄປງົມຫອຍ ວ່າເຮົາຊິໄດ້ຫອຍຫຼາຍບໍ່. ຕອນນີ້ເຮົາມາຮອດໜອງກັນແລ້ວ. ບາດນີ້ເຮົາມາເບິ່ງບ່ອນເຮົາຊິງົມຫອຍ ເບິ່ງໜອງເຮົາຊິງົມຫອຍກັນກ່ອນ. ເຮົາມາເບິ່ງກ່ອນ ນີ້ແມ່ນໜອງເຮົາທີ່ຈະງົມຫອຍນະທ່ານຜູ້ຊົມ. ນີ້ ເອົາເບິ່ງ ຕອນນີ້ເຮົາເຫັນຫອຍແລ້ວ ມາເບິ່ງນີ້ ນີ້ ນີ້ແມ່ນໂຕຫອຍນີ້. ໂອ້ຍ ຄັກອີ່ຫຼີ ນີ້ມັນຢູ່ນ້ຳເດີ. ໂຕຫອຍເຮົາຊິຈະງົມ ນີ້ ມີແຕ່ໂຕໃຫຍ່ໆ ນີ້ ໂຕຫອຍ. ເຮົາມາເກັບໄປພ້ອມໆກັນເລີຍ. ໃສ່ຄຸມາຕິ ຫອຍ ຫອຍນີ້. ເຮົາມາເກັບຫອຍມື້ນີ້. ໃສ່ນ້ຳຕິ. ນີ້ ແຖວນີ້ ເຫັນຢູ່ບໍ່? ມືດຫຼາຍ. ນີ້ ໂຕຫອຍ ຫອຍຈູບ ຫອຍຮັກ ຫອຍແພງ. ນີ້ ໂອ້ຍ ຫຼາຍເລີຍ. ນ້ຳກໍບໍ່ເລິກພໍປານໃດ. ນີ້ ນີ້ ເຫັນຢູ່ບໍ່ນໍ? ເຫັນຫອຍຢູ່ບໍ່ນໍ? ໂອ້ຍ ຄັກ ຄັກ ຄັກ. ເອົາມັນຄັກໆ. ເຫັນຢູ່ບໍ່ລະ? ໂອ້ຍ ລົງພຸ້ນ ຄັກອີ່ຫຼີ ງົມຫອຍນີ້ຄັກອີ່ຫຼີ. ນ້ຳຂຸ່ນເລີຍ. ໂອ້ ເຫັນໄໝ? ຕາມ ຕາມພີ່ນ້ອງນະ ບໍ່ຈັບ ລາມບໍ່ຈັບ. ຈັບບໍ່? ໄມ້ຈັບບໍ່? ບໍ່ຈັບ. ເອົາ ເອົາກໍໄດ້ເຄິ່ງໜຶ່ງ. ນີ້ ເອົາລະ ເອົາມາແຈໜຶ່ງນີ້. ນີ້ ເຮົາງົມຫອຍນີ້ ໄດ້ເທື່ອສີ່ ບໍ່ຢາກຊື້ ບ້ານເຮົາ ເຮົາງົມເອົາໂລດນີ້ ເບິ່ງ. ໂອ້ ຄັກນີ້ ນີ້ ໄດ້ເທື່ອສີ່ເທື່ອຫ້າ ເຫັນບໍ່? ຄັກ ຢູ່ບ້ານເຮົາ ຢາກໄດ້ຫອຍ ງົມເອົາ ຫອຍກໍຫຼາຍໆ. ຕອນນີ້ເຮົາຊິພໍແລ້ວ ເພາະວ່າເຮົາໄດ້ຫຼາຍແລ້ວບາດນີ້. ນີ້ ມີແຕ່ໜ່ວຍໃຫຍ່ໆ ຫອຍຫອມ ຫອຍຮັກ ຫອຍແພງ. ນີ້ ຫອຍຮັກ ຫອຍແພງ. ໂອ້ຍ ເຢັນອີ່ຫຼີນ້ຳ ນ້ຳເຢັນ ນ້ຳເຢັນ ເຢັນອີ່ຫຼີ ທ່ານຜູ້ຊົມ. ແລ້ວ ນີ້ ໂອ້ຍ ຄັກອີ່ຫຼີນີ້ ຍັງຫຼາຍຢູ່ເດ້ ຍັງຫຼາຍ ຍັງຫຼາຍ. ແຕ່ວ່າເຮົາຊິພໍກັນແລ້ວ. ນີ້ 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 ເຮົາມາພໍແລ້ວ ມາພໍແລ້ວ. ນີ້ ພໍແລ້ວມື້ນີ້ ເຮົາໄດ້ຫຼາຍກັນແລ້ວ. ເອົາເບິ່ງ ນີ້ ຊ່ຳຊິກິນມື້ແລງ. ນີ້ ເອົາພໍບັດເມືອ.